ອ້າວ ສະບາຍດີເນາະ ມື້ນີ້ມາພົບກັບເຈ້ນາງພໍໃຈ ຫຼັງຈາກຫາຍໜ້າຫາຍຕາກັນໄປຫຼາຍມື້ ມາພົບກັນມື້ນີ້ ເຈ້ກໍບໍ່ມີຫຍັງມາເວົ້າຫຼາຍເນາະ ພຽງແຕ່ຢາກມາສອນໃຫ້ເດັກໆຮູ້ກ່ຽວແກ່ກັບສັນດານ ແລະ ນິໄສ. ສັນດານ ແລະ ນິໄສນີ້ມັນຕ່າງກັນເລີຍ ບໍ່ຄືກັນ. ຄົນທີ່ມີນິໄສບໍ່ດີນີ້ມັນປ່ຽນໄດ້ ແຕ່ສັນດານນີ້ປ່ຽນບໍ່ໄດ້. ເປັນຫຍັງຄືແນວນັ້ນ? ຢ່າງເຊັ່ນພວກສັນດານໝາ ຄົນຊົ່ວບາງຄົນເນາະ ທີ່ແບບຕົວເອງແບບຄອບຄົວຖານະແບບບໍ່ຄ່ອຍດີ ແຕ່ກໍບໍ່ວ່າກັນດອກ ເລື່ອງທຸກເລື່ອງຍາກເນາະ ແຕ່ວ່າໄປໃສນີ້ນາງກໍຊິມັກເວົ້າໄດ້ວ່ານາງຖານະດີ ລວຍ ໄປຢືມລົດຂອງຄົນນັ້ນຄົນນີ້ມາຂັບ ແຕ່ນາງກໍບອກວ່າລົດນາງເອງນະ ເຂົາເອີ້ນວ່າພວກສັນດານຊົ່ວ ມັກອວດລ່ຳອວດລວຍ ພວກຂົ່ມໝູ່ຍໍໂຕແບບນີ້ ເຂົາເອີ້ນວ່າສັນດານໂດຍແທ້ ສັນດານໂດຍກຳເນີດແບບນີ້ ເຂົາເອີ້ນສັນດານລ້ວນໆ ບໍ່ແມ່ນນິໄສ. ຄັນແມ່ນນິໄສນີ້ຍັງປ່ຽນໄດ້ເດ້ ຢ່າງເຊັ່ນວ່າແບບມີພໍ່ແມ່ທຸກຍາກລຳບາກຍາກຈົນ ຫຼືວ່າພໍ່ແມ່ຖານະບໍ່ຄ່ອຍດີເນຍ ນາງກໍແບບຢ້ານຄົນອື່ນຮູ້ແຫຼະວ່າຜູ້ນີ້ເປັນພໍ່ເປັນແມ່ຂອງຕົວເອງ ແບບໄປນັ້ນໄປນີ້ ອຸ້ຍ ຄົນມາຂໍເຊລຟີນຳ ອຸ້ຍ ມັນໝູ່ຄູ່ເຍອະແຍະມາກມາຍ ຫຼາຍຄົນມາຂໍເຊລຟີນຳນາງນີ້ ນາງກໍເຊລຟີກັບຄົນນັ້ນຄົນນີ້ ແຕ່ບໍ່ເຄີຍເຊລຟີນຳພໍ່ນຳແມ່ ເພາະວ່າຢ້ານເຂົາຮູ້ວ່າພໍ່ແມ່ຂອງຕົວເອງຜູ້ໃດ. ໄປຫາກິນເຂົ້ານີ້ ອຸ້ຍ ຮ້ານອາຫານຊອຍໃຈ ຮ້ານອາຫານມິກ ມິກກິວ ບໍວິກເວດ ຂອບໃຈເດີ ມັກທູ ໄປມີແຕ່ຮ້ານອາຫານແພງໆ ພາໝູ່ໄປ ພາຜູ້ບ່າວໄປ ໄປກັບນາງນີ້ນາງກໍຈ່າຍໄດ໋ ແບບນາງໃຫ້ກິນຟຣີ ກິນຟຣີ ແຕ່ບໍ່ເຄີຍພາພໍ່ພາແມ່ຕົວເອງໄປ ລະດີບໍ່ລະ ແບບນີ້ເຂົາເອີ້ນວ່າດີບໍ່ແລ? ຄັນຄົນດີເຂົາກໍຕ້ອງພາພໍ່ພາແມ່ໄປກິນເຂົ້າຕົວະ ຊື້ສິ້ນໃຫ້ພໍ່ໃຫ້ແມ່ຕົວະ ຊື້ນັ້ນຊື້ນີ້ໃຫ້ແມ່ ຊື້ແຫວນພົງແຫວນເພັດເລີຍ ຄັນມຶງລວຍມຶງຊື້ແຫວນເພັດເລີຍ ແຫວນຄຳ ພາແມ່ໄປຊື້ ພາແມ່ໄປຊັອບປິງ ອອກສື່ໄປເລີຍ ນີ້ພໍ່ແມ່ກູຜູ້ນີ້ຈັ່ງຊີ້ ຈັ່ງຊີ້ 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 ແນ່ ເຂົາເອີ້ນວ່າຄົນດີ ຄົນທີ່ຮັກພໍ່ແພງແມ່ ແຕ່ອັນນີ້ອີ່ຫຍັງ ໄປນັ້ນໄປນີ້ ໂອ້ຍ ຊື້ໃຫ້ຜູ້ບ່າວນີ້ບໍ່ໃຫ້ເວົ້າ ນ້ຳຫອມ ສະໜອກສະແນວ ກຸຊົງກຸຊຊີ ຊື້ຕຸກກະຕາໂຕບັກໃຫຍ່ ວັນວາເລນທາຍໄປແຈກ ຊື້ເສື້ອຄູ່ໄປແຈກ ແຕ່ວ່າພໍ່ແມ່ຕົວເອງບໍ່ເຄີຍຊື້ຫຍັງໃຫ້ ເຮີໆໆ ອັນນີ້ເຂົາເອີ້ນວ່າເປັນຄົນທີ່ສັນດານບໍ່ດີຢ່າງໜຶ່ງ ນ້ອງໆຢ່າໄດ້ເປັນແບບຢ່າງເນາະ ແບບກະຫຼີ່ອອນລາຍແຫຼະ ກະຫຼີ່ອອນລາຍແຫຼະ ແມງດາ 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 ແມງດາໜາໝາ ໝາບາງໂຕນີ້ແຮງຕາອີ່ຕົນສົງສານ ດົນໆມັນກໍຊິໄປແບບວ່າເມົາມ້ອຍຫອຍສັງກັນ ເວົ້ານິນທາເລື່ອງຂອງຊາວບ້ານ ອັນນີ້ກໍເປັນສັນດານບໍ່ດີອີກຢ່າງໜຶ່ງ ແບບວ່າເລື່ອງບໍ່ມີ ແຕ່ກໍຢາກສ້າງໃຫ້ມັນມີ ຢາກສ້າງໃຫ້ມັນເກີດ ຢາກສ້າງໃຫ້ມັນເປັນເລື່ອງເປັນລາວ ເພາະວ່າມັນບໍ່ດັງ ມັນບໍ່ດັງ ແລ້ວກໍຢາກດັງ ຢາກດັງ ແລ້ວກໍໄປຫາກັດຄົນນັ້ນຫາກັດຄົນນີ້ ຢາກໃຫ້ເຂົາມາເວົ້າໃສ່ໂຕຕົວເອງ ຢາກດັງ ແບບນີ້ເນາະ ກໍເປັນນິໄສສັນດານສັດໝາອີກຢ່າງໜຶ່ງ ເອົາ ຢ່າໄດ້ເອົາເປັນແບບຢ່າງ ເອົາ ເຈ້ຂໍຝາກໄວ້ມື້ນີ້ ສ່ຳນີ້ກໍພໍ ເວົ້າຫຼາຍ ເວົ້າຫຼາຍບໍ່ໄດ້ ເຈ້ເປັນຜູ້ໃຫຍ່ແລ້ວ ເວົ້າບໍ່ດີ ໂອເຄ ບາຍບາຍ. ສະບາຍດີ ມື້ນີ້ກໍຈະອອກມາຕາມຄຳຂໍ ເຫັນນ້ອງໆຫຼາຍຄົນ FC ສະຫວັນນະບອກມາເວົ້າໄທສະຫວັນໃຫ້ຟັງແດ່ ກໍຈະອອກມາເວົ້າໃຫ້ຟັງເດີ. ມື້ນີ້ນະເວົ້າບໍ່ເປັນກໍບໍ່ຮູ້ແລ້ວ ເວົ້າບໍ່ເປັນເດ້. ມື້ນີ້ກໍຈະມາແຈກລາງວັນ ມາເຈີກັບໄອ້ແກ້ມ ເນັດໄອດອລທີ່ຄົນກຳລັງເຊລຟີຫຼາຍ ຮູ້ບໍ່? ມື້ນີ້ຈະມາແຈກລາງວັນໃຫ້ໝາ ໝາທີ່ມັກເຫົ່າ ໝາທີ່ມັກກັດ ໝາທີ່ມັກອີ່ຫຍັງ ໝາທີ່ມັກຫອນພ້ອມເດີ ແລ້ວກໍແບບວ່າໝາຂ້າງຖະໜົນ ຮຽກສັ້ນໆວ່າໝາຈອນຈັດຫັ້ນເດີ. ມື້ນີ້ກໍຈະມາແຈກ ແຈກໄປເລີຍ ສຳລັບໝາທີ່ວ່າກັດບໍ່ເກັ່ງ ໝາກຳລັງຮຽນກັດເນາະ ໂອເຄ ແຈກໄປເລີຍ ຫົວອາຫານໝານ້ອຍ ກັດບໍ່ເກັ່ງ ແລະ ອັນນີ້ກໍຄືລາງວັນທີສອງ ນ້ຳຫອມໝາ ໝາທີ່ວ່າບໍ່ມັກອາບນ້ຳ ມັນເປື້ອນແລ້ວເຮົາລ້າງບໍ່ອອກຫັ້ນນາ ຮູ້ຕິ ເຮົາລ້າງບໍ່ອອກ ເຮົາກໍໃສ່ມັນໄປເລີຍ ນ້ຳຢາອາບນ້ຳໃຫ້ໝາ. ໂຕທີສາມກໍງ່າຍໆເລີຍ ນ້ຳກາແຟໃຫ້ໝາ ໃຫ້ມັນຫອມໆ ເວລາມັນມີກິ່ນໂຕສາບກັບ ມັນໄປສີກັບໝາໂຕໜຶ່ງມາລະຫັ້ນນະ ມັນບໍ່ອາບນ້ຳ ມັນກໍໄປໃສ່ໃຫ້ມັນ ເພື່ອມັນຈະບໍ່ໄດ້ມີກິ່ນໂຕເປື້ອນໆ. ແລະ ລາງວັນສຸດທ້າຍກໍຄືຮູ້ບໍ່ ລາງວັນສຸດທ້າຍນະຈະມາແຈກສຳລັບໝາທີ່ວ່າຍັງບໍ່ທັນໄດ້ ມີຜົວແລ້ວເອົາຜົວຄົນອື່ນນະມາເປັນຜົວຫັ້ນນະ ກະແຈກໄປເລີຍຈັ່ງຊີ້ນະ ໂປຣໂມຊັນ. ອຸ້ຍ ມັນເລີດ ເພິ່ນບອກໃຫ້ໝາຈັ່ງຊີ້ນະ ໝາມາກິນຂອງເຫຼືອນະ ມັນເລີດໂພດເດ້. ເຂົາເອົາກະດູກໃຫ້ມັນກິນ ມີກະດູກ ໝາມັນມັກກິນ ມັນໃຫ້ກະດູກໃຫ້ມັນກິນຕິ. ໂອເຄ ອຸ້ຍ ລືມໄປວ່າເວົ້າໄທສະຫວັນບໍ່ຄືເນາະ ກໍແບບວ່າມາຢູ່ວຽງຫຼາຍຈັ່ງຊີ້ນະ ກໍແບບວ່າເວົ້າໄທວຽງບໍ່ຄື ແລ້ວຢ່າວ່າສະເໜີໜ້າ ເວົ້າວຽງຈັນເດີ ເວົ້າບໍ່ຄື ແລ້ວຈະສະມາເວົ້າອີ່ສັງ. ມື້ນີ້ກໍຈະມາບອກ ມາກົດໄລ້ ໃຜກົດໄລ້ກົດແຊຄລິບນີ້ເນາະ ກໍຈະແຈກ. ແກ້ມນະເຄີຍແຈກໃຫ້ຄົນແລ້ວ ກໍມາແຈກໃຫ້ໝາ ໝາທີ່ມັກເຫົ່າ. ເນັ້ນເດີ ໝາຜົມທອງ ໝາທີ່ວ່າ ບໍ່ແມ່ນໝາຜົມທອງລົງ ໝາທີ່ແກ້ມຖ່າຍຮູບນຳຫັ້ນນາ ໝາພັນປອມຫັ້ນນາ ມັນຜົມສີທອງ ມັນເລີດ ມັນໂອເວີ ມັນກັດເກັ່ງຫຼາຍ. ແກ້ມມັກມັນ ແກ້ມຈະແຈກໃຫ້ມັນມື້ນີ້ນະ. ໂອເຄເນາະ ເຫັນວ່າມັກກິນຂອງເຫຼືອ ກໍເລີຍເອົາມາໃຫ້. ບາຍບາຍ.